ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທັງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍ ກັບມາພົບມາພໍ້ກັນອີກຄືເກົ່າ ພໍ່ແມ່ພີ່ນ້ອງ ເປີດຄລິບເປີດພາບອອກມາເນາະ ມື້ນີ້ກໍພົບພໍ້ກັບບ່າວບຸນຈັນອີກຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກທີ່ວ່າບໍ່ໄດ້ອັດຄລິບລົງໄປກໍຫຼາຍສັບດາ ພໍ່ແມ່ພີ່ນ້ອງ ຫຼືວ່າຫຼາຍມື້ເນາະ ກໍມີ FC ແຟນຄລັບ ພໍ່ແມ່ພີ່ນ້ອງເອີຍ ກໍຢາກໃຫ້ບ່າວບຸນຈັນນີ້ໄປຫາຖ່າຍຄລິບສາວໂສດອີກແດ່ວ່າຊັ້ນ ໃຈເກີນຮ້ອຍເນາະ ກໍຢາກຄຸຍສາວ ຫຼືວ່າຢາກຈີບສາວ ພໍ່ແມ່ພີ່ນ້ອງ ກໍບໍ່ຮູ້ວ່າຊິເຮັດຈັ່ງໃດ ພໍ່ແມ່ພີ່ນ້ອງ ກໍຕິດຕາມຊ່ອງບ່າວບຸນຈັນມາຕະຫຼອດ ພໍ່ແມ່ພີ່ນ້ອງເນາະ ກໍຢາກໃຫ້ໄປຫາຖ່າຍ ຫຼືວ່າໄປຫາອັດຄລິບສາວໂສດອີກ ພໍ່ແມ່ພີ່ນ້ອງ ກໍແຟນຄລັບຂອງບ່າວຈັນ ພໍ່ແມ່ພີ່ນ້ອງເນາະ ກໍຫຼາຍຄູ່ຫຼາຍຄົນຢູ່ ພໍ່ແມ່ພີ່ນ້ອງ ບໍ່ວ່າຊິເປັນທັງຝັ່ງໄທແດ່ ຝັ່ງລາວແດ່ ພໍ່ແມ່ພີ່ນ້ອງເອີຍ ເພິ່ນຮຽກຮ້ອງເຂົ້າມາ ພໍ່ແມ່ພີ່ນ້ອງ ຫຼືວ່າເພິ່ນທັກທາຍເຂົ້າມາຫາບ່າວຈັນເນາະ. ຕອນນີ້ເພິ່ນຢາກໃຫ້ໄປຫາຖ່າຍຄລິບສາວໂສດ ພໍ່ແມ່ພີ່ນ້ອງເອີຍ ຫຼືວ່າເພິ່ນຈັ່ງໃດ ເພິ່ນໂສດບໍ່ເນາະ ຄົນທີ່ວ່າທີ່ທັກທາຍມານີ້ເພິ່ນໂສດບໍ່ ຫຼືວ່າເພິ່ນຢາກມີຜູ້ສາວວ່າຈັ່ງຊັ້ນ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍອ້ອນວອນບ່າວຈັນນີ້ ໃຫ້ບ່າວຈັນນີ້ໄປຖ່າຍເນາະ ເພາະວ່າຊ່ອງຂອງບ່າວຈັນນີ້ກໍອາດຊິ ຄວາມຮັກນີ້ກໍມີແຕ່ເລື່ອງຈິງ ພໍ່ແມ່ພີ່ນ້ອງເອີຍ. ຖ້າຄົນໃດທີ່ບໍ່ຈິງເນາະ ຄົນໃດທີ່ບໍ່ຮັກແທ້ ບ່າວຈັນນີ້ກໍຊິບໍ່ຄ່ອຍທຳ ບໍ່ຄ່ອຍຖ່າຍທຳ ພໍ່ແມ່ພີ່ນ້ອງເນາະ ຂໍອະໄພ ບໍ່ຄ່ອຍຖ່າຍທຳອັດຄລິບລົງໄປ ພໍ່ແມ່ພີ່ນ້ອງ. ທີ່ບ່າວຈັນໄປຫາຖ່າຍທຳນີ້ກໍຄືມີແຕ່ຖ່າຍຄົນທີ່ຈິງໃຈ ຄົນທີ່ເວົ້າຈິງ ພໍ່ແມ່ພີ່ນ້ອງ. ຖ້າຫາກວ່າຄົນທີ່ເວົ້າຈິງເນາະ ພໍ່ແມ່ພີ່ນ້ອງ ຖ້າວ່າມັນເກີດອາການທາງໜຸ່ມໆລັກຂຶ້ນມານະ ພໍ່ແມ່ພີ່ນ້ອງ ຖ້າແບບຖ່າຍແບບບໍ່ຮັກແທ້ນະ ເຮົາຊິເຮັດແນວໃດ ພໍ່ແມ່ພີ່ນ້ອງ? ຕອນນີ້ເຮົາກໍເລີຍເລືອກຖ່າຍແຕ່ຄົນທີ່ວ່າຮັກແທ້ ຫຼືວ່າຮັກຈິງ ພໍ່ແມ່ພີ່ນ້ອງເນາະ ຫຼືວ່າຊິເປັນສາວໄວໜຸ່ມໃຫຍ່ສ່ຳໃດເນາະ ພໍ່ແມ່ພີ່ນ້ອງ ຫຼືວ່ານ້ອຍ ສາວສ່ຳນ້ອຍ ຫຼືວ່າສາວໄວສູງອາຍຸ ພໍ່ແມ່ພີ່ນ້ອງ ກະບ່າວຈັນກະມີແຕ່ເອົາເລື່ອງຈິງທີ່ມາເລົ່າໃຫ້ພໍ່ແມ່ພີ່ນ້ອງເຮົາ ຫຼືວ່າ FC ຟັງ ພໍ່ແມ່ພີ່ນ້ອງເນາະ. ໂດຍຕອນນີ້ກະບ່າວຈັນກະບໍ່ໄດ້ໄປຫຼາຍສັບດາຫຼາຍອາທິດ ພໍ່ແມ່ພີ່ນ້ອງເນາະ. ທາງ FC ຫຼືວ່າແຟນຄລັບເພິ່ນກໍໄດ້ຮຽກຮ້ອງມາ ໃຫ້ພີ່ນ້ອງໃຫ້ໄປຖ່າຍທຳອີກແດ່ວ່າຊັ້ນເນາະ. ໂດຍຕອນນີ້ກໍຜູ້ຕິດຕາມຂອງບ່າວຈັນຕອນນີ້ກໍ 14,000 ກວ່າໆ ພໍ່ແມ່ພີ່ນ້ອງເອີຍ 14,000 ກວ່າໆເນາະ ກໍຖືວ່າຍັງບໍ່ຫຼາຍ ພໍ່ແມ່ພີ່ນ້ອງ ກໍຍັງບໍ່ໃຫຍ່ສ່ຳໝູ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍເພາະຍັງບໍ່ໃຫຍ່ບໍ່ຫຼາຍເພາະຫຍັງ ພໍ່ແມ່ພີ່ນ້ອງ ເພາະວ່າບ່າວຈັນນີ້ກໍຊິຢຸດເລື້ອຍເນາະ ພໍ່ແມ່ພີ່ນ້ອງ ກໍມີທຸລະສ່ວນຕົວປະມານນີ້ ບາງເທື່ອກໍເປັນພໍ່ຄ້າໄກ່ແດ່ ແລ້ວກໍເປັນເຈົ້າມືແດ່ ພໍ່ແມ່ພີ່ນ້ອງ ເຈົ້າມືແບບລັກສະນະໄປຕາມງານເດ້ ພໍ່ແມ່ພີ່ນ້ອງ ຕາມງານເນາະ ກໍເປັນເຈົ້າມືດິນໝາກຕົ້ນຄອນ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວຈັນນີ້ກໍມີງານຕິດຕໍ່ມາຕະຫຼອດ ກໍຍາມແລ້ງໆນີ້ກໍຊິບໍ່ໄດ້ຄ່ອຍໄປຖ່າຍຄລິບ ພໍ່ແມ່ພີ່ນ້ອງ ຈົນວ່າແຟນຄລັບບອກ ພໍ່ແມ່ພີ່ນ້ອງເນາະ ຫຼືວ່າທາງ FC ທີ່ຕິດຕາມຊົມຊ່ອງບ່າວຈັນຕອນນີ້ກະ ເພິ່ນກໍຢາກໃຫ້ໄປຖ່າຍຄລິບອີກ ພໍ່ແມ່ພີ່ນ້ອງເນາະ. ບາງຄົນກໍຢາກເຫັນຊ່ອງຂອງບ່າວຈັນ ຢາກຟັງສຽງບ່າວຈັນປະມານນີ້ ບາງເທື່ອກໍສຽງເຮົາກໍອາດຊິບໍ່ແຕກຕ່າງກັບໃຜ ພໍ່ແມ່ພີ່ນ້ອງ ຫຼືວ່າແຕກຕ່າງເນາະ ບາງຄົນກໍຊອບ ບາງຄົນກໍມັກ ປະມານນີ້ນະ ພໍ່ແມ່ພີ່ນ້ອງເນາະ. ໂດຍກໍຂໍໂທດຂໍອະໄພນຳ FC ຫຼາຍໆເດີເນາະ ທີ່ບ່າວຈັນຂາດໄປ ພໍ່ແມ່ພີ່ນ້ອງ ຫຼືວ່າຂາດງານ ວ່າຂາດງານກໍວ່າໄດ້ ພໍ່ແມ່ພີ່ນ້ອງເນາະ ເພາະວ່າຕອນນີ້ເຮົາກໍບໍ່ໄດ້ຖ່າຍຕໍ່ເນື່ອງ ພໍ່ແມ່ພີ່ນ້ອງ. ຕໍ່ໄປຕັ້ງນີ້ ຕອນນີ້ຕໍ່ໄປ ພໍ່ແມ່ພີ່ນ້ອງ ຖ້າ FC ຮຽກຮ້ອງມາແບບນີ້ ພໍ່ແມ່ພີ່ນ້ອງ ບ່າວຈັນກໍຊິໄດ້ຈັດໃຫ້ທາງ FC ພໍ່ແມ່ພີ່ນ້ອງ ຫຼືວ່າໄປຫາຖ່າຍສາວໂສດເນາະ ຫຼືວ່າຊິເປັນລຸ້ນເດັກລຸ້ນໃຫຍ່ ພໍ່ແມ່ພີ່ນ້ອງ ກໍຢາກໃຫ້ FC ນີ້ໃຫ້ກຳລັງໃຈບ່າວຈັນຫຼາຍໆ ພໍ່ແມ່ພີ່ນ້ອງເນາະ. ບ່າວຈັນກໍຊິໄດ້ມີວຽກມີແຮງໄປຖ່າຍໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ໄດ້ຕິດຕາມຮັບຊົມຄົນທີ່ກຳລັງມີຄວາມຮັກ ພໍ່ແມ່ພີ່ນ້ອງເນາະ. ສະເພາະຄົນທີ່ມີຄວາມຮັກ ພໍ່ແມ່ພີ່ນ້ອງ ແລ້ວກະຢາກເບິ່ງສາວຄົນນີ້ ແລ້ວກະຢາກຟັງສຽງສາວຜູ້ນີ້ ປະມານນີ້ນະ ພໍ່ແມ່ພີ່ນ້ອງເນາະ. ໂດຍຈັ່ງໃດກໍຢ່າລືມກົດໄລກົດແຊໃຫ້ບ່າວຈັນແດ່ ພໍ່ແມ່ພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ບ່າວຈັນເນາະ. ຕອນນີ້ບ່າວຈັນກໍຢູ່ບ້ານ ພໍ່ແມ່ພີ່ນ້ອງ ຢູ່ຂາຍນ້ຳມັນ ພໍ່ແມ່ພີ່ນ້ອງເອີຍເນາະ ຢູ່ຂາຍນ້ຳມັນ ຕອນນີ້ຢູ່ຂາຍນ້ຳມັນ ແລ້ວກໍຢູ່ເຮືອນຂາຍນ້ຳມັນ ພໍ່ແມ່ພີ່ນ້ອງເອີຍ ເພາະວ່າບໍ່ໄດ້ໄປໃສມື້ນີ້ເນາະ. ຫຼັງຈາກທີ່ວ່າມື້ອື່ນນີ້ເຮົາກະຊິເລີ່ມເດີນທາງ ພໍ່ແມ່ພີ່ນ້ອງ ທາງ FC ຂອງເຮົາໄດ້ຂໍມາ ຫຼືວ່າບອກມາແລ້ວເນາະ ມື້ອື່ນເຮົາກະຊິໄດ້ເດີນທາງໄປຫາຖ່າຍຄລິບເປີດໃຈສາວໂສດ ພໍ່ແມ່ພີ່ນ້ອງເອີຍ ຢາກຫາທີ່ອາຫານຕາໃຫ້ທັງໜຸ່ມໆເຫັນ ພໍ່ແມ່ພີ່ນ້ອງເນາະ ໃຫ້ໜຸ່ມໆມີຄວາມສຸກ ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ໜຸ່ມໆຄົນໃດສົນໃຈຄົນທີ່ຮັກແທ້ ຫຼືວ່າຮັກຈິງ ຫຼືວ່າຢາກຈະເອົາໄປເປັນຄູ່ຊີວິດ ພໍ່ແມ່ພີ່ນ້ອງ ຫຼືວ່າຢາກເປັນຄອບຄົວ ຢາກມີຄອບຄົວ ກໍຕິດຕໍ່ມາທາງຊ່ອງບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງ ຍິນດີແນ່ນອນເລີຍ ພໍ່ແມ່ພີ່ນ້ອງ ເພາະວ່າບ່າວບຸນຈັນນີ້ເລື່ອງຈິງ ພໍ່ແມ່ພີ່ນ້ອງ ບໍ່ເຄີຍເອົາເລື່ອງທີ່ວ່າບໍ່ແມ່ນມາລົງຄລິບ ພໍ່ແມ່ພີ່ນ້ອງ ມີແຕ່ເອົາເລື່ອງຈິງມາລົງເນາະ. ໂດຍຈັ່ງໃດກໍໃຫ້ພໍ່ແມ່ພີ່ນ້ອງເຮົາຕິດຕາມຊ່ອງບ່າວບຸນຈັນ Channel ພໍ່ແມ່ພີ່ນ້ອງເອີຍ ຮັບຮອງວ່າບໍ່ຜິດຫວັງແນ່ນອນ ພໍ່ແມ່ພີ່ນ້ອງ. ຖ້າຜູ້ໃດຢາກມີຄວາມຮັກເນາະ ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ຢາກມີຄວາມຮັກ ພໍ່ແມ່ພີ່ນ້ອງເອີຍ ກະຕິດຕໍ່ມາຫາທາງຊ່ອງບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງເອີຍ. ບ່າວບຸນຈັນກໍຍິນດີເນາະ ຍິນດີຕະຫຼອດທີ່ຈະຫາແຟນສາວ ຫຼືວ່າແຟນ ແລ້ວແຕ່ລຸ້ນ ພໍ່ແມ່ພີ່ນ້ອງ ແລ້ວແຕ່ເຮົາຢູ່ປະມານສ່ຳໃດ ພໍ່ແມ່ພີ່ນ້ອງເນາະ. ມາດູທາງບັນຍາກາດ ພໍ່ແມ່ພີ່ນ້ອງເອີຍ ມັນຄ່ອຍຄ່ຳລົງແດງແລ້ວເນາະ. ຕອນນີ້ກໍເປີດຮ້ານຂາຍນ້ຳມັນ ກໍຖືວ່າໂອເຄ ພໍໄດ້ຂາຍ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍຊິໄດ້ຕັ້ງແຕ່ ຊິໃຫ້ດູລາຄາເນາະ ຕອນນີ້ກໍນ້ຳມັນມັນກໍຊິຄ່ອຍລົດລົງມາເລື້ອຍໆ ພໍ່ແມ່ພີ່ນ້ອງເອີຍ ແຕ່ກໍລົດບໍ່ຫຼາຍ ພໍ່ແມ່ພີ່ນ້ອງເນາະ ລົດບໍ່ຫຼາຍ ລົດຢູ່ປະມານລິດໜຶ່ງກໍລົດ 100 200 ແຫຼະ ພໍ່ແມ່ພີ່ນ້ອງ. ເຮົາກໍຊິມາລົດທາງນີ້ກໍລົດບໍ່ໄດ້ ພໍ່ແມ່ພີ່ນ້ອງເນາະ ມັນລົດບໍ່ໄດ້ ເພາະວ່າມັນຍັງບໍ່ໝັ້ນຄົງ ເພາະວ່າເຮົາຊິລົດເປັນ 100 200 ຄືເຂົານີ້ ເຮົາກໍລົດບໍ່ໄດ້ ພໍ່ແມ່ພີ່ນ້ອງ ເພາະວ່າເຮົາໃຊ້ແຕ່ເງິນຕ່ຳສຸດກໍຄືເລີ່ມແຕ່ພັນຂຶ້ນ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາບໍ່ໄດ້ເປັນແບບທີ່ວ່າອັດຕະໂນມັດເດ້ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາກອກໃສ່ກວດເນາະ. ບາງຄົນບາງທ່ານລູກຄ້າກໍ ໂອ້ຍ ຄືວ່ານ້ຳມັນລົງແລ້ວ ພໍ່ແມ່ພີ່ນ້ອງ ມັນລົງຈິງ ພໍ່ແມ່ພີ່ນ້ອງ ລົງ 200 ກີບປະມານນີ້ ພໍ່ແມ່ພີ່ນ້ອງ ເຮົາຕໍ່ລິດເຮົາກໍຊິລົດລົງບໍ່ໄດ້ເນາະ. ເຮົາບໍ່ຮູ້ວ່າຊິລົດລົງຈັ່ງໃດ ຖ້າລົດລົງ 500 ເນາະ ເພາະວ່າເຮົາກໍຊື້ມາແພງແລ້ວນະ ພໍ່ແມ່ພີ່ນ້ອງເນາະ ກໍເລີຍລົດລົງບໍ່ໄດ້ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍໃຫ້ໝັ້ນຄົງກ່ອນ ພໍ່ແມ່ພີ່ນ້ອງ ກໍອີກບໍ່ນານເກີນລໍ ກໍຄົງຊິລົດລົງມາເລື້ອຍໆ ພໍ່ແມ່ພີ່ນ້ອງເນາະ. ກໍຢາກໃຫ້ພໍ່ແມ່ພີ່ນ້ອງເຮົາໄດ້ໃຊ້ສະດວກສະບາຍກັນເນາະ. ຕອນນີ້ກໍຄ່ານ້ຳມັນເນາະ ທາງຮ້ານເພິ່ນນີ້ກໍ ທາງໃນປ້ຳເພິ່ນເນາະ ເຮົາກໍຊິຊື້ມາລິດໜຶ່ງ 40 30 ກວ່າ ພໍ່ແມ່ພີ່ນ້ອງ ຫຼືວ່າ 40 ນີ້ແຫຼະເນາະ ປະມານນີ້ແຫຼະ ຕໍ່ລິດໜຶ່ງເນາະ. ອັນນີ້ກໍຄືວ່າຖ່າຍພິທີປະຈຳວັນຂອງເຈົ້າຂອງ ພໍ່ແມ່ພີ່ນ້ອງເອີຍ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເນາະ ບໍ່ຜິດພາດປະການໃດກໍຂໍໂທດຂໍອະໄພນຳ FC ຫຼາຍໆເນາະ. ໂດຍ ສະບາຍດີ ສະບາຍດີ.